ມີງົບຢູ່ທີ່ 500 USDT ຫຼືວ່າ 10 ປາຍລ້ານ ຄວນເລີ່ມຕົ້ນແນວໃດດີ? ສຳລັບເງິນ 10 ປາຍລ້ານນີ້ກໍຄ່ອນຂ້າງວ່າຫຼາຍເຕີບເລີຍເນາະ 500 ພຸ້ນນະ. ສຳລັບວິທີເລີ່ມຕົ້ນເດີ ແມ່ນຂ້ອຍຢາກແນະນຳໃຫ້ແຕ່ລະຄົນນີ້ໄປຈັດແບ່ງກັນກ່ອນເນາະວ່າ ເງິນສ່ວນໃດເຮົາຄວນເອົາມາລົງທຶນ ແລ້ວເງິນສ່ວນໃດເຮົາຄວນເກັບໄວ້ເພື່ອເທຣດຕໍ່ໄປ. ແມ່ນວ່າມີຢູ່ທີ່ 500 ແລ້ວເອົາມາລົງທຶນເບິດເລີຍ ຫຼືວ່າເອົາມາເທຣດພາຍໃນເດືອນດຽວຫັ້ນເບິດເລີຍ ບໍ່ແມ່ນເນາະ. ຄັນວ່າເຮົາຍອມຮັບຄວາມສ່ຽງບໍ່ໄດ້ ກໍຢາກແນະນຳໃຫ້ແຕ່ລະຄົນນີ້ໄປແບ່ງພອດໃຫ້ມັນໄດ້ຫຼາຍໆພອດເນາະ. ລອງແບ່ງຈັ່ງຊີ້ເບິ່ງ ໃນເດືອນນີ້ເນາະ ຂ້ອຍຈະເອົາມາລົງທຶນຢູ່ທີ່ 100 USDT ຄັນວ່າຂ້ອຍເສຍຕິດລົບໄປແລ້ວ ຂ້ອຍກໍຈະພັກເລີຍໃນເດືອນນັ້ນ ແລ້ວເດືອນຕໍ່ໄປຈຶ່ງເອົາມາເທຣດອີກ 100 ເນາະ. ກ່ອນທີ່ເຮົາຈະໄປເລີ່ມຕົ້ນເດືອນໃໝ່ ເຮົາກໍຕ້ອງເອົາເດືອນທີ່ເຮົາຜິດພາດນີ້ ເອົາມາປັບປຸງແກ້ໄຂກັນກ່ອນເນາະ ວ່າ ຈຸດໃດທີ່ເຮົາຜິດພາດ ຈຸດໃດທີ່ເຮົາເສຍໄປ ເຮົາກໍເອົາມາປັບປຸງມາແກ້ໄຂ ເພື່ອບໍ່ໃຫ້ເດືອນຕໍ່ໄປນີ້ມັນຕິດລົບອີກເນາະ. ຄັນວ່າເຮົາບໍ່ຢາກຕິດລົບໄປເລີຍ ສຳລັບແຜນໂຕນີ້ແມ່ນມັນກະລົດຄວາມສ່ຽງຫຼຸດລົງເນາະ ຈາກທີ່ເຮົາມີງົບຢູ່ທີ່ 500 ມາເທຣດພາຍໃນເດືອນດຽວເລີຍ ຄວາມສ່ຽງມັນກະຈະສູງແມ່ນບໍ່? ຄັນວ່າເຮົາແບ່ງເດືອນລະ 100 ເດືອນລະ 100 ຄວາມສ່ຽງມັນກະຈະຫຼຸດລົງແມ່ນບໍ່ລະ? ເຮົາກະຈະມີຫ້າພອດເນາະ ເຮົາພາດເດືອນນີ້ ເດືອນໜ້າກໍຍັງສາມາດແກ້ໂຕໄດ້ເນາະ. ຄັນວ່າໃຜມີງົບ 500 ກໍລອງແບ່ງແບບນີ້ເບິ່ງ ເດືອນແລກແມ່ນເອົາມາຢູ່ທີ່ 100 ຄັນວ່າເດືອນແລກເຮົາພາດ ກໍເດືອນໜ້າເອົາມາອີກ 100 ເນາະ. ແຕ່ວ່າເຮົາກໍຕ້ອງມາເບິ່ງເດືອນກ່ອນໜ້ານີ້ວ່າເຮົາຜິດພາດຍ້ອນຫຍັງ ແລ້ວເຮົາກໍເອົາໄປປັບປຸງແກ້ໄຂ ເພື່ອບໍ່ໃຫ້ເດືອນຕໍ່ໄປນີ້ມັນຕິດລົບອີກ.